ສະບາຍດີເພື່ອນຮ່ວມຊາດທີ່ນັບຖື ແລະ ຮັກແພງທຸກທ່ານ. ຖະແຫຼງການຈາກສຳນັກງານນາຍົກລັດຖະມົນຕີແຫ່ງລັດຖະບານພະລາຊະອານາຈັກລາວ ເຖິງພີ່ນ້ອງປະຊາຊົນລາວທີ່ ສປປ ລາວ ທີ່ໄດ້ພົບໄພພິບັດນ້ຳຖ້ວມ ຍ້ອນເຂື່ອນເຊປຽນ-ເຊນ້ຳນ້ອຍ ເມືອງສະໜາມໄຊ ແຂວງອັດຕະປື ແຕກ ແລະ ຖັດຈາກນັ້ນກໍແມ່ນພາກກາງຂອງລາວ ຄືແຂວງຄຳມ່ວນ ກໍຖືກນ້ຳຖ້ວມດ້ວຍການປ່ອຍນ້ຳຈາກເຂື່ອນນ້ຳເທີ 2 ທີ່ທຳໃຫ້ປະລິມານໄຫຼຖ້ວມຫຼາຍໝູ່ບ້ານ, ໄດ້ທຳລາຍຊັບສິນ, ບ້ານເຮືອນ ແລະ ສັດລ້ຽງເປັນຈຳນວນມາກ. ສ່ວນການແຈ້ງຂ່າວຄວາມເສຍຫາຍຈາກພາກສ່ວນທີ່ກ່ຽວຂ້ອງຂອງ ສປປ ລາວ ຍັງບໍ່ທັນເປັນທີ່ແຈ່ມແຈ້ງ ແລະ ເປັນການບິດເບືອນຕົວເລກ. ແຕ່ກະແສຂ່າວຈາກທົ່ວສາລະທິດທີ່ເກັບຂໍ້ມູນຕົວຈິງໄດ້ນັ້ນ ມີຫຼາຍກວ່າທີ່ຈຳນວນທາງການ ສປປ ລາວ ແຈ້ງອອກໄປ. ສະຫຼຸບແລ້ວ, ການເສຍຫາຍຄັ້ງນີ້ເປັນຄັ້ງປະຫວັດການທີ່ປະຊາຊົນລາວໄດ້ປະສົບ. ອົງການສາກົນທີ່ກ່ຽວຂ້ອງທີ່ບໍ່ເຫັນພ້ອມໄດ້ຊີ້ແຈງເຖິງຄວາມປອດໄພ ພາຍຫຼັງຈາກລັດຖະບານອະນຸຍາດໃຫ້ທຳການກໍ່ສ້າງ. ທຸກຄັ້ງທີ່ມີການທັກທ້ວງຕໍ່ວ່າຈາກປະຊາຊົນ ແລະ ຈາກຫຼາຍອົງການທີ່ເປັນຫ່ວງໃນຄວາມປອດໄພຂອງປະຊາຊົນໃນທຸກເຂດແຂວງຂອງການສ້າງເຂື່ອນ, ລັດຖະບານ ສປປ ລາວ ບໍ່ເຄີຍນຳມາພິຈາລະນາ ແລະ ບໍ່ເຄີຍໃຫ້ການຮ່ວມມື. ໃນທີ່ສຸດ, ການຕັດສິນໃຈຂອງລັດຖະບານໄດ້ຊີ້ໃຫ້ເຫັນເຖິງຄວາມຫາຍະນະ, ນຳຜົນເສຍຫາຍໃຫ້ແກ່ປະຊາຊົນຄົນລາວ, ດັ່ງທີ່ປາກົດການໃນປັດຈຸບັນ. ສະຫຼຸບແລ້ວ, ຜົນງານຂອງລັດຖະບານທີ່ຫວັງກອບໂກຍໄດ້ສ້າງຜົນສະທ້ອນໃຫ້ແກ່ປະຊາຊົນຢ່າງແສນສາຫັດ. ຂ່າວຜົນກະທົບທີ່ປະຊາຊົນປະເຊີນໃນຂະນະນີ້ແຈ້ງວ່າ ລະດັບນ້ຳທີ່ເມືອງມະຫາໄຊ ແຂວງຄຳມ່ວນ ນ້ຳຖ້ວມທັງໝົດມີ 397 ໝູ່ບ້ານ, ລວມເປັນ 13,000 ຄອບຄົວ. ເນື້ອທີ່ທີ່ຖືກນ້ຳຖ້ວມມີ 28,000 ເຮັກຕາ ຈົມຢູ່ໃນໃຕ້ນ້ຳ. ສາເຫດເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ປ່ອຍນ້ຳເຂື່ອນໄຟຟ້ານ້ຳເທີນ 2 ຢູ່ເມືອງຍົມມະລາດ ແຂວງຄຳມ່ວນ ລົງສູ່ແມ່ນ້ຳເຊບັ້ງຫຽງ ໃຫ້ປະຊາຊົນໄດ້ຮັບຜົນກະທົບຕາມໆກັນ. ປັດຈຸບັນທຸກໆແຂວງໃນລາວກຳລັງປະສົບໄພນ້ຳຖ້ວມຢ່າງໜັກ, ປະຊາຊົນຈຳນວນຫຼວງຫຼາຍຈຳຕ້ອງອົບພະຍົບໄປຢູ່ບ່ອນທີ່ປອດໄພ. ປັດຈຸບັນນີ້ຊາວບ້ານທີ່ອາໄສຢູ່ລຽບແຄມແມ່ນ້ຳຂອງ, ໂດຍສະເພາະເຂດນະຄອນວຽງຈັນ ໄດ້ພາກັນຫວັ່ນວິຕົກ ເພາະນ້ຳໄດ້ໄຫຼເຂົ້າສູງຂຶ້ນພຽງລະດັບຖະໜົນ. ໃນນາມລັດຖະບານພະລາຊະອານາຈັກລາວ ຂໍສະແດງຄວາມເປັນຫ່ວງເປັນໃຍຢ່າງຫາອັນປຽບບໍ່ໄດ້ໃນການສູນເສຍຂອງພີ່ນ້ອງປະຊາຊົນລາວທີ່ໄດ້ຮັບຜົນກະທົບ. ພວກເຮົາລາວທີ່ປະເທດທີສາມ ຂໍສົ່ງໃຈມາຍັງພີ່ນ້ອງປະຊາຊົນລາວທີ່ຕົກຢູ່ໃນສະພາບດັ່ງກ່າວ. ການສູນເສຍຄັ້ງນີ້ຖືວ່າເປັນການສູນເສຍຂອງປະຊາຊົນລາວທີ່ປະເທດທີສາມເຊັ່ນດຽວກັນ, ຊຶ່ງບໍ່ສາມາດຈະຫາສິ່ງໃດມາທົດແທນຄວາມເສຍໃຈ, ນອກຈາກຈະບັ່ນທອນຄວາມໂສກເສົ້າເສຍໃຈມາຍັງພີ່ນ້ອງປະຊາຊົນ, ສົ່ງການບໍລິຈາກແຮງນ້ຳໃຈເທົ່ານັ້ນ. ແຕ່ພວກເຮົາລາວນອກປະເທດຈະຕິດຕາມ ແລະ ເປັນກະບອກສຽງທຳການເຄື່ອນໄຫວທຸກວິທີທາງຕາງໜ້າພີ່ນ້ອງພໍ່ແມ່ປະຊາຊົນ ເພື່ອໃຫ້ໄດ້ຮັບຄວາມເປັນທຳ. ດ້ວຍຄວາມເປັນຫ່ວງພີ່ນ້ອງປະຊາຊົນລາວ, ລັດຖະບານພະລາຊະອານາຈັກລາວທີ່ປະເທດທີສາມ ຂໍຮຽນມາຍັງລັດຖະບານ ສປປ ລາວ ຕ້ອງປະຕິບັດພາລະໜ້າທີ່ຂອງການຟື້ນຟູຊີວິດ ແລະ ຈິດໃຈຂອງພີ່ນ້ອງປະຊາຊົນທີ່ບວບຊ້ຳຍ້ອນແຜນການທີ່ເຫັນແກ່ຕົວຈົນເກີນຂອບເຂດຂອງພວກທ່ານ, ຊຶ່ງບໍ່ມີປະເທດໃດໃນໂລກນີ້ເຂົາປະຕິບັດກັນມາກ່ອນ. ເມື່ອບໍ່ນານມານີ້, ທາງການຂອງລັດຖະບານໄທໄດ້ແຈ້ງການວ່າ ທາງການໄທພຽງພໍຕໍ່ຄວາມຕ້ອງການກະແສໄຟຟ້າ, ບໍ່ຈຳເປັນຈະນຳມາຈາກເມືອງລາວ ແລະ ລາວກໍບໍ່ສົມຄວນທີ່ຈະສ້າງເຂື່ອນອີກຕໍ່ໄປ. ນີ້ສະແດງໃຫ້ເຫັນວ່າ ທີ່ຜ່ານມາການວາງແຜນສ້າງເຂື່ອນເພື່ອຂາຍໄຟຟ້າໃຫ້ປະເທດໄທນັ້ນ ເປັນຂໍ້ສະເໜີຂອງລັດຖະບານ ສປປ ລາວ ສົມຮູ້ຮ່ວມຄິດກັບອົງການສ່ວນໄຟຟ້າ ແລະ ນາຍທຶນເປັນຕົ້ນຕໍ ແລະ ລາມໄປເຖິງການລົງທຶນຂອງນັກລົງທຶນຂອງພາກພື້ນເອເຊຍທີ່ຫວັງຜົນປະໂຫຍດໃນໄລຍະຍາວ ເຊັ່ນປະເທດຈີນ ແລະ ເກົາຫຼີໃຕ້. ດ້ວຍແຜນການເຫັນແກ່ຕົວຂອງລັດຖະບານ ສປປ ລາວ, ລັດຖະບານພະລາຊະອານາຈັກລາວຈຶ່ງຂໍໃຫ້ລັດຖະບານຈົ່ງໄດ້ຕອບສະໜອງຄວາມຕ້ອງການຂອງປະຊາຊົນດັ່ງນີ້. ໜຶ່ງ, ເບື້ອງຕົ້ນລັດຖະບານຕ້ອງຈັດຫາທີ່ດິນສາມາດຕັ້ງທີ່ພັກອາໄສຊົ່ວຄາວ ແລະ ຖາວອນ ຫຼື ທຳການຍົກຍ້າຍປະຊາຊົນໄປຕ່າງແຂວງ, ຕັ້ງສູນບຳບັດ, ຕຽມພ້ອມຕິດຕັ້ງລະບົບນ້ຳ ແລະ ໄຟ ສຸຂາອະນາໄມໃຫ້ທົ່ວເຖິງ. ສອງ, ລັດຖະບານຕ້ອງຕັ້ງສະຖານທີ່ພະຍາບານ ແລະ ສະຫວັດດີການປິ່ນປົວໃຫ້ກຳລັງໃຈຜູ້ທີ່ປະສົບເຄາະຮ້າຍ. ສາມ, ຈັດຕັ້ງການຮັບຜິດຊອບ ແລະ ສູນບໍລິການແຈກເຄື່ອງອຸປະໂພກບໍລິໂພກປະຈຳວັນ ເພື່ອຄວາມຢູ່ລອດໃນຖານະຂອງສູນຊົ່ວຄາວ ຫຼື ຖາວອນ. ສີ່, ລັດຖະບານຕ້ອງຟື້ນຟູການຊ່ວຍເຫຼືອທຸກດ້ານໃນການດຳລົງຊີວິດໃນປັດຈຸບັນ ແລະ ອະນາຄົດ, ກໍຄືການຈັດສັນທີ່ດິນ, ການຊ່ວຍເຫຼືອທາງດ້ານປຸກສ້າງຢ່າງຮີບດ່ວນ, ຈັດຕັ້ງພະແນກການຮັບຜິດຊອບທີ່ຂາດຜູ້ປົກຄອງ ຫຼື ທີ່ເອີ້ນວ່າເດັກກຳພ້າ. ຫ້າ, ລັດຖະບານ ສປປ ລາວ ຕ້ອງເອົາຄວາມຮັບຜິດຊອບໃນທຸກກໍລະນີຂອງການເສຍຫາຍຄັ້ງນີ້ ເຊັ່ນ ຊີວິດ ແລະ ຊັບສິນສ່ວນຕົວຂອງປະຊາຊົນ ແລະ ລວມໄປເຖິງສັດລ້ຽງນານາຊະນິດ. ຫົກ, ຕ້ອງເລັ່ງລັດໃຫ້ກຸ່ມບໍລິສັດທີ່ລົງທຶນສ້າງເຂື່ອນ ເຂົ້າມາເອົາຄວາມຮັບຜິດຊອບ ບໍ່ວ່າທາງດ້ານກົດໝາຍ ແລະ ການຊົດເຊີຍການເສຍຫາຍຢ່າງເປັນທຳ, ຢ່າງຮີບດ່ວນ ແລະ ຢູ່ໃນຮູບແບບຂອງສາກົນ. ເຈັດ, ລັດຖະບານຕ້ອງຄົ້ນຄວ້າຫາຊາກສົບຂອງຜູ້ເສຍຊີວິດທີ່ຫາຍສາບສູນ ເພື່ອນຳມາມອບໃຫ້ແກ່ຄອບຄົວ. ຈະຊ້າຫຼືໄວ ຕ້ອງໃຊ້ຄວາມພະຍາຍາມ, ຂໍໃຫ້ຖືວ່າຊາກສົບຂອງປະຊາຊົນເປັນສົມບັດຂອງຊາດຂອງແຜ່ນດິນ. ລັດຖະບານຢືນຢູ່ໄດ້ໃນທຸກວັນນີ້ ກໍຍ້ອນປະຊາຊົນເປັນຕົວຮອງຮັບຄວາມຕ້ອງການຂອງພວກທ່ານ. ແປດ, ລັດຖະບານຕ້ອງຮັບຮູ້ການທວງສິດຂອງປະຊາຊົນທີ່ຄວນຈະໄດ້ຮັບຈາກລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງ ເຊັ່ນ ຄ່າຫົວ, ຄ່າຊົດເຊີຍຄວາມເສຍຫາຍ ອັນມີບ້ານເຮືອນ, ທີ່ດິນ, ສັດລ້ຽງ ແລະ ຍົນຍານພາຫະນະທຸກຊະນິດເພື່ອເປັນຮູບປະທຳ. ເກົ້າ, ລັດຖະບານຕ້ອງໃຫ້ຄວາມເປັນທຳໃນການຊົດເຊີຍ ປາສະຈາກການບິດເບືອນ ແລະ ການດູດເລືອດປະຊາຊົນທີ່ບໍ່ມີທາງເລືອກ. 10 ລັດຖະບານຕ້ອງເອົາຄວາມເດັດຂາດຕໍ່ການຊ່ວຍເຫຼືອປະຊາຊົນ ແລະ ເອົາມາດຕະການການເດັດຂາດກັບພະນັກງານ ຫຼື ໜ່ວຍງານທີ່ສວຍໂອກາດກອບໂກຍການຊ່ວຍເຫຼືອຈາກພາຍນອກໃນຕຳແໜ່ງ ແລະ ໜ້າທີ່. 11 ລັດຖະບານຕ້ອງຕັດສິນໃຈຄືນໃໝ່, ຢຸດສ້າງເຂື່ອນທີ່ມີໃນແຜນການ ເພື່ອເຫັນແກ່ປະຊາຊົນທີ່ຈະຕ້ອງປະສົບກັບເຄາະຮ້າຍໃນໂອກາດຕໍ່ໄປ, ເພື່ອຫຼີກເວັ້ນຄວາມເສຍຫາຍທີ່ອາດຈະເກີດຂຶ້ນໃນບໍ່ຊ້ານານ. ຄວາມຜິດພາດ ແລະ ການຄາດຄະເນຜິດຂອງພັກປະຊາຊົນປະຕິວັດລາວ ທີ່ຄິດວ່າພັກສັງຄົມນິຍົມຄອມມູນິດທີ່ກຳບັງຫຽງໃນຂະນະນີ້ເປັນລັດທິທີ່ຊື່ສັດ ແລະ ເປັນທຳໃຫ້ແກ່ການນຳພາ, ແຕ່ແລ້ວກໍໄດ້ກັບກາຍເປັນລະບອບຂ້າເຈົ້າເອົາແຜ່ນດິນ, ປຸ້ນຈີ້ພີ່ນ້ອງປະຊາຊົນລາວໃນຊາດຂອງຕົນ ແລະ ຍັງບໍ່ແລ້ວເທົ່ານັ້ນ, ຍັງເປັນໂສ້ມັດແໜ້ນໃຫ້ແກ່ການຈັດຕັ້ງຂອງລັດຖະບານ ສປປ ລາວ ທຸກໆລະດັບ, ຈົນບໍ່ສາມາດຈະຖອນຕົວອອກໄດ້. ໃນທີ່ສຸດຄວາມຈິງກໍໄດ້ປາກົດຂຶ້ນມາ, ເຊັ່ນການສາລະພາບຜິດຂອງເຈົ້າສຸພັນນະວົງ ທີ່ເຫັນກົງຈັກເປັນດອກບົວ, ຜົນທີ່ໄດ້ຮັບກໍຄືຄວາມຕາຍຢ່າງຜູ້ພ່າຍແພ້. ເພື່ອນຮ່ວມຊາດທີ່ນັບຖືທຸກທ່ານ, ນານມາໄດ້ 43 ປີແລ້ວ ທີ່ລະບອບຂ້າເຈົ້າເອົາແຜ່ນດິນປົກຄອງປະເທດຊາດ. ການປ່ຽນແປງໂສມໜ້າຂອງຄວາມຮັກຊາດ, ຮັກແຜ່ນດິນລາວ ຂອງບຸກຄົນທີ່ມີເຊື້ອຊາດເປັນລາວ ຂອງຄະນະນຳພາປະເທດໃນຂະນະນີ້ ໄດ້ກາຍເປັນບຸກຄົນທໍລະຍົດຊາດ, ທໍລະຍົດແຜ່ນດິນ, ຊຶ່ງປະຊາຊົນລາວທົ່ວໄປຍອມຮັບບໍ່ໄດ້. ລະບອບການປົກຄອງ ແລະ ລະບົບການບໍລິຫານປະເທດຂອງລະບອບຄອມມູນິດໃນລາວທຸກວັນນີ້ ເປັນລະບອບທີ່ຊຸກເຊື່ອງຄວາມໂຫດຮ້າຍປ່າເຖື່ອນ, ປົກປິດຄວາມຈິງໄວ້ຂ້າງໃນ, ໃຊ້ເລ່ຫຼ່ຽມທິດສະດີເປັນເຄື່ອງມືບັງດາ. ມາເຖິງຈຸດນີ້, ການປະພຶດ ແລະ ພາກສ່ວນການກະທຳຂອງຄະນະບໍລິຫານປະເທດ ຄວນຈະຍອມຮັບຮູ້ ແລະ ຮັບຟັງສຽງວິພາກວິຈານຈາກຊາວໂລກ ແລະ ປະຊາຊົນລາວໃນທົ່ວສາລະທິດ, ປະນາມຄຳວ່າຄາດຕະກອນໂຫດ ແລະ ໃນເວລານີ້ ພວກທ່ານຄວນຈະລົງຈາກອຳນາດ, ຄືນສິດມອບອຳນາດໃຫ້ແກ່ປະຊາຊົນຕັດສິນໃຈ, ແລ້ວນຳເອົາລະບອບເສລີປະຊາທິປະໄຕເຂົ້າບໍລິຫານປະເທດ ເພື່ອໃຫ້ຊາດໄດ້ກ້າວໄປສູ່ຄວາມຈະເລີນ. ຂໍຮຽນມາຍັງພີ່ນ້ອງປະຊາຊົນລາວທັງປະເທດໄດ້ຊາບອີກວ່າ, ຕາບໃດທີ່ລະບອບນີ້ຍັງຄອງອຳນາດໃນລາວ, ຄວາມສ່ຽງໄພອັນຕະລາຍຕໍ່ຊີວິດຊັບສິນ ແລະ ຄວາມທຸກຍາກລຳບາກຈະຕາມມາຢ່າງບໍ່ສິ້ນສຸດ. ທ້າຍສຸດນີ້, ລັດຖະບານພະລາຊະອານາຈັກລາວທີ່ປະເທດທີສາມ ຂໍຂ່າວເຖິງພີ່ນ້ອງປະຊາຊົນລາວທຸກແຫ່ງຫົນວ່າ, ຄວນແລ້ວທີ່ພວກເຮົາຈະຕ້ອງຕັດສິນໃຈ ແລະ ຕັດສິນບັນຫາດ້ວຍຕົນເອງ, ຍຶດໝັ້ນຕໍ່ອຸດົມການ, ໃຊ້ຄວາມເດັດຂາດ, ທວງສິດທີ່ຄວນໄດ້ຮັບ ໃນຖານະທີ່ເປັນເຈົ້າຂອງປະເທດ, ຮຽກຮ້ອງໃຫ້ພັກປະຕິວັດປະຊາຊົນລາວຖອນຕົວອອກຈາກລະບອບຄອມມູນິດ ທີ່ຢູ່ພາຍໃຕ້ການຄອບງຳຂອງຫວຽດນາມຄອມມູນິດ ແລະ ຈີນແດງ ດັ່ງທີ່ເປັນຢູ່ໃນປັດຈຸບັນ. ພວກເຮົາລາວນອກປະເທດຈະຢືນຄູ່ຄຽງການຕັດສິນໃຈຂອງພວກທ່ານຕະຫຼອດໄປ. ດ້ວຍຄວາມນັບຖື ແລະ ຮັກແພງທຸກທ່ານ. ສະບາຍດີ. ເຂື່ອນເຊນ້ອຍແຕກ ຜົນງານເຫຼວແຫຼກຂອງລັດຖະບານໂຈນ ເຫັນແລ້ວສັງເວດອີ່ຕົນ ພີ່ນ້ອງທຸກຄົນທີ່ປະສົບໄພ. ບ້ານເຮືອນເພພັງ ບໍ່ເຫຼືອອີ່ຫຍັງ ນ້ຳພັດພາໄປ ເວນກຳຊ້ຳຕື່ມ ພາກລັດກໍ່ໄວ້ ທຸກກາຍທຸກໃຈ ສຸດຊ້ຳລຳເຄັນ. ເຫັນແລ້ວອະນາດ ພີ່ນ້ອງຮ່ວມຊາດ ຈົມເມືອງບາດານ ທຸກຄັ້ງນີ້ແສນທໍລະມານ ປະເຮືອນປະຊານ ອົດຢາກຍາກເຂັນ ນ້ຳຕາໄຫຼນອງ ຢາກໃຫ້ພີ່ນ້ອງນັ້ນມາໄດ້ເຫັນ ເຂື່ອນແຕກຄັ້ງນີ້ເໝືອນຕາຍທັງເປັນ ໝົດເນື້ອໝົດຕົວ ເສຍບ້ານເສຍເຮືອນ. ຂອບຄຸນຊາວໄທ ທີ່ມີນ້ຳໃຈມາຊ່ວຍ ບໍ່ເໝືອນພັກລັດເຮັງສວຍ ນອກຈາກບໍ່ຊ່ວຍ ແຖມຍັງບິດເບືອນ ປິດກັ້ນຂ່າວສານ ຄົນເຂົາປະຈານທຸກບ້ານທຸກເຮືອນ. ນີ້ແຫຼະລັດຖະບານໂຈນເຖື່ອນ ມຶງຈະບິດເບືອນຂ່າວໄປຮອດໃສ? ຄົນລາວທັງຊາດ ຕັດກັນບໍ່ຂາດ ຮັກຫໍ່ແພງກັນ ບໍ່ເຄີຍລືມເຊື້ອຊາດພັນ ວ່າລາວເຮົານັ້ນເປັນມາຈັ່ງໃດ. ພີ່ນ້ອງເດືອດຮ້ອນ ຕ້ອງເອື້ອອາທອນ ບໍ່ແລ້ງນ້ຳໃຈ ຊ່ວຍເຫຼືອເກື້ອກູນ ຮັກແພງກັນໄວ້ ລາວນອກລາວໃນ ກໍລາວຄືກັນ. ຂອບຄຸນຊາວໄທ ທີ່ມີນ້ຳໃຈມາຊ່ວຍ ບໍ່ເໝືອນພັກລັດເຮັງສວຍ ນອກຈາກບໍ່ຊ່ວຍ ແຖມຍັງບິດເບືອນ ປິດກັ້ນຂ່າວສານ ຄົນເຂົາປະຈານທຸກບ້ານທຸກເຮືອນ. ນີ້ແຫຼະລັດຖະບານໂຈນເຖື່ອນ ມຶງຈະບິດເບືອນຂ່າວໄປຮອດໃສ? ຄົນລາວທັງຊາດ ຕັດກັນບໍ່ຂາດ ຮັກຫໍ່ແພງກັນ ບໍ່ເຄີຍລືມເຊື້ອຊາດພັນ ວ່າລາວເຮົານັ້ນເປັນມາຈັ່ງໃດ. ພີ່ນ້ອງເດືອດຮ້ອນ ຕ້ອງເອື້ອອາທອນ ບໍ່ແລ້ງນ້ຳໃຈ ຊ່ວຍເຫຼືອເກື້ອກູນ ຮັກແພງກັນໄວ້ ລາວນອກລາວໃນ ກໍລາວຄືກັນ. ເຂື່ອນເຊນ້ອຍແຕກ ຜົນງານເຫຼວແຫຼກຂອງລັດຖະບານໂຈນ ເຫັນແລ້ວສັງເວດອີ່ຕົນ ພີ່ນ້ອງທຸກຄົນທີ່ປະສົບໄພ ບ້ານເຮືອນເພພັງ ບໍ່ເຫຼືອອີ່ຫຍັງ ນ້ຳພັດພາໄປ ເວນກຳຊ້ຳຕື່ມ ພາກລັດກໍ່ໄວ້ ທຸກກາຍທຸກໃຈ ສຸດຊ້ຳລຳເຄັນ ເຫັນແລ້ວອະນາດ ພີ່ນ້ອງຮ່ວມຊາດຈົມເມືອງບາດານ ທຸກຄັ້ງນີ້ແສນທໍລະມານ ປະເຮືອນປະຊານ ອົດຢາກຍາກເຂັນ ນ້ຳຕາໄຫຼນອງ ຢາກໃຫ້ພີ່ນ້ອງນັ້ນມາໄດ້ເຫັນ ເຂື່ອນແຕກຄັ້ງນີ້ເໝືອນຕາຍທັງເປັນ ໝົດເນື້ອໝົດຕົວ ເສຍບ້ານເສຍເຮືອນ. ຂອບຄຸນຊາວໄທ ທີ່ມີນ້ຳໃຈມາຊ່ວຍ ບໍ່ເໝືອນພັກລັດເຮັງສວຍ ນອກຈາກບໍ່ຊ່ວຍ ແຖມຍັງບິດເບືອນ ປິດກັ້ນຂ່າວສານ ຄົນເຂົາປະຈານທຸກບ້ານທຸກເຮືອນ. ນີ້ແຫຼະລັດຖະບານໂຈນເຖື່ອນ ມຶງຈະບິດເບືອນຂ່າວໄປຮອດໃສ? ຄົນລາວທັງຊາດ ຕັດກັນບໍ່ຂາດ ຮັກຫໍ່ແພງກັນ ບໍ່ເຄີຍລືມເຊື້ອຊາດພັນ ວ່າລາວເຮົານັ້ນເປັນມາຈັ່ງໃດ. ພີ່ນ້ອງເດືອດຮ້ອນ ຕ້ອງເອື້ອອາທອນ ບໍ່ແລ້ງນ້ຳໃຈ ຊ່ວຍເຫຼືອເກື້ອກູນ ຮັກແພງກັນໄວ້ ລາວນອກລາວໃນ ກໍລາວຄືກັນ. ຂອບຄຸນຊາວໄທ ທີ່ມີນ້ຳໃຈມ ວຍ ບໍ່ເໝືອນພັກລັດເຮັງສວຍ ນອກຈາກບໍ່ຊ່ວຍ ແຖມຍັງບິດເບືອນ ປິດກັ້ນຂ່າວສານ ຄົນເຂົາປະຈານທຸກບ້ານທຸກເຮືອນ. ນີ້ແຫຼະລັດຖະບານໂຈນເຖື່ອນ ເບິ່ງຈະບິດເບືອນຂ່າວໄປຮອດໃສ. ຄົນລາວທັງຊາດ ຕັດກັນບໍ່ຂາດ ຮັກຫໍ່ແພງກັນ ບໍ່ເຄີຍລືມເຊື້ອຊາດພັນ ວ່າລາວເຮົານັ້ນເປັນມາຈັ່ງໃດ. ພີ່ນ້ອງເດືອດຮ້ອນ ຕ້ອງເອື້ອອາທອນ ບໍ່ແລ້ງນ້ຳໃຈ ຊ່ວຍເຫຼືອເກື້ອກູນ ຮັກແພງກັນໄວ້ ລາວນອກລາວໃນ ກໍລາວຄືກັນ. ເຂື່ອນເຊນ້ອຍແຕກ ຜົນງານເຫຼວແຫຼກຂອງລັດຖະບານໂຈນ ເຫັນແລ້ວສັງເວດອີ່ຕົນ ພີ່ນ້ອງທຸກຄົນທີ່ປະສົບໄພ. ບ້ານເຮືອນເພພັງ ບໍ່ເຫຼືອອີ່ຫຍັງ ນ້ຳພັດພາໄປ ເວນກຳຊ້ຳຕື່ມ ພາກລັດກໍ່ໄວ້ ທຸກກາຍທຸກໃຈ ສຸດຊ້ຳລຳເຄັນ. ເຫັນແລ້ວອະນາດ ພີ່ນ້ອງຮ່ວມຊາດ ຈົມເມືອງບາດານ ທຸກຄັ້ງນີ້ແສນທໍລະມານ ປະເຮືອນປະຊານ ອົດຢາກຍາກເຂັນ ນ້ຳຕາໄຫຼນອງ ຢາກໃຫ້ພີ່ນ້ອງນັ້ນມາໄດ້ເຫັນ ເຂື່ອນແຕກຄັ້ງນີ້ ເໝືອນຕາຍທັງເປັນ ໝົດເນື້ອໝົດຕົວ ເສຍບ້ານເສຍເຮືອນ. ຂອບຄຸນຊາວໄທ ທີ່ມີນ້ຳໃຈມາຊ່ວຍ ບໍ່ເໝືອນພັກລັດເຮັງສວຍ ນອກຈາກບໍ່ຊ່ວຍ ແຖມຍັງບິດເບືອນ ປິດກັ້ນຂ່າວສານ ຄົນເຂົາປະຈານ ທຸກບ້ານທຸກເຮືອນ. ນີ້ແຫຼະລັດຖະບານໂຈນເຖື່ອນ ເບິ່ງຈະບິດເບືອນຂ່າວໄປຮອດໃສ. ຄົນລາວທັງຊາດ ຕັດກັນບໍ່ຂາດ ຮັກຫໍ່ແພງກັນ ບໍ່ເຄີຍລືມເຊື້ອຊາດພັນ ວ່າລາວເຮົານັ້ນເປັນມາຈັ່ງໃດ. ພີ່ນ້ອງເດືອດຮ້ອນ ຕ້ອງເອື້ອອາທອນ ບໍ່ແລ້ງນ້ຳໃຈ ຊ່ວຍເຫຼືອເກື້ອກູນ ຮັກແພງກັນໄວ້ ລາວນອກລາວໃນ ກໍລາວຄືກັນ. ຂອບຄຸນຊາວໄທ ທີ່ມີນ້ຳໃຈມາຊ່ວຍ ບໍ່ເໝືອນພັກລັດເຮັງສວຍ ນອກຈາກບໍ່ຊ່ວຍ ແຖມຍັງບິດເບືອນ ປິດກັ້ນຂ່າວສານ ຄົນເຂົາປະຈານ ທຸກບ້ານທຸກເຮືອນ. ນີ້ແຫຼະລັດຖະບານໂຈນເຖື່ອນ ເບິ່ງຈະບິດເບືອນຂ່າວໄປຮອດໃສ. ຄົນລາວທັງຊາດ ຕັດກັນບໍ່ຂາດ ຮັກຫໍ່ແພງກັນ ບໍ່ເຄີຍລືມເຊື້ອຊາດພັນ ວ່າລາວເຮົານັ້ນເປັນມາຈັ່ງໃດ. ພີ່ນ້ອງເດືອດຮ້ອນ ຕ້ອງເອື້ອອາທອນ ບໍ່ແລ້ງນ້ຳໃຈ ຊ່ວຍເຫຼືອເກື້ອກູນ ຮັກແພງກັນໄວ້ ລາວນອກລາວໃນ ກໍລາວຄືກັນ.